ນີ້ປາຂຶ້ນນີ້. ໄດ້ບໍ່? ຖືໃຫຍ່ ປະມານນີ້ແຫຼະພີ່ນ້ອງເອີຍ. ທັກທາຍສະບາຍດີພີ່ນ້ອງ ວ່າຈະອອກມາຂວາງແຫ ມື້ຄືນຝົນຕົກ ຝົນຕົກໜັກພີ່ນ້ອງເອີຍ. ປາດໂທ້ ຄອງຫັ້ນກໍເບິ່ງນີ້ ຈະໄປຖ່າຍໃຫ້ເບິ່ງເດີພີ່ນ້ອງເອີຍ. ລິບເບິດແລ້ວພີ່ນ້ອງເອີຍ. ນີ້ ເອົາ ໄອ້ໂຕນີ້ແມ່ນແຫທີທີຂອງປີກາຍປີກ່ອນ ຫຼາຍປີແລ້ວ ຈີກໝົດແລ້ວພີ່ນ້ອງເອີຍ. ແຕ່ກໍເອົາມາລອງເບິ່ງ ນີ້ຈະຂວາງຢູ່ແຖວນີ້ນະ ນີ້ຄືວ່ານີ້ ໂອ້ ນີ້ເຫັນບໍ່ ດຽວນີ້ນ້ຳເຂົ້າໝົດ ເປັນແຕ່ນ້ຳໝົດພີ່ນ້ອງ ເຫັນບໍ່. ໂອ້ຍ ຝົນຕົກໜັກປະມານຊົ່ວໂມງໜຶ່ງພີ່ນ້ອງ. ອັນນີ້ແຫ້ງລົງໄປໜ້ອຍໜຶ່ງແລ້ວໃດ໋ ບໍ່ຊັ້ນອັນນີ້ ເຫັນບໍ່ ນັ້ນ ນັ້ນໆໆ ປະລົດ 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 ປະລົດຢູ່ຫັ້ນລະ. ມາຢູ່ນີ້ ແຖວນີ້ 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 ນີ້ ແຖວນີ້ ແຖວນີ້ ນີ້ ໄປພີ່ນ້ອງເອີຍ ຂວາງວັດທີສອງຢູ່ພຸ້ນນະ ປາຂາວຊ່ວຍນະ ປາຂາວນ້ອຍກຳລັງເຂົ້ານະພີ່ນ້ອງເອີຍ. ມາເດີ ພາພີ່ນ້ອງໄປເບິ່ງເດີ. ນີ້ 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 ເບົາຈັນຂວາງໃສ່ລະ. ນີ້ ນີ້ ປາຍັງມີ ນີ້ ເຫັນບໍ່ ນີ້ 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 ມັນໄປຂວາງບາດນີ້ແລ້ວກໍເບົາຈັນຈະຂວາງອີກບາດໜຶ່ງ. ໂອ້ຍ ຕັ້ງ ປະຕູເອົາອັນນ່າ ເອົາຊ່ວງມາໃຫ້ລະ ເອົາຊ່ວງມາລະນີ້ ຄັດແຖວນີ້ ອັນນີ້ເອົາຂອງຫາປາພີ່ນ້ອງເອີຍ ປະຕູຫາກໍເອົາມາໃຫ້ ຄັດໃສ່ຢູ່ນີ້ລະ. ເຮີ້ຍ ບໍ່ໄດ້ ບໍ່ເຮັດຈັກເທື່ອ ຍັງບໍ່ຮູ້ສ່ຳໃດກໍໄດ້. ມາເຊົ່າ ຂໍເອົາເນາະ ນີ້ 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 ໂອ້ ໂອ້ ມື້ເຊົ້າຄັນຮູ້ມາແຕ່ເຊົ້າຈະໄດ້ໂອເນາະ. ຕອນແມ່ກ່ຽວອອກຕະຫຼາດນັ້ນລະ ເອົາຫຍັງ ໂອ້ ອັນລົດກຳລັງອອກຫັ້ນຕິ. ເອີ ແມ່ນໂອ ແມ່ນໂອ. ເຮົາຫູດບໍ່ຢາກໄດ້ ມັນມີຫຍ້ານີ້. ມັນຫູດແລ້ວມັນອອກຕີນ ຕີນຂອງເບິດນະ. ໂອ້ ພີ່ນ້ອງ ຕົວໃຫຍ່ກວ່າໝູ່ ຕົວໃຫຍ່ກວ່າໝູ່ກວ່າ. ເອົາລູກກວມ ກວມເຮົາໃສ່ມືເຂົາບັກ ເອົາອອກ. ໂອ້ ພີ່ນ້ອງ ມັນໆ ນີ້. ໂອ້ ນີ້ປາດຸກ ນີ້ປາດຸກ. ມັນໄປຢູ່ຫັ້ນແຫຼະ ໄປເຊົ່ານະ. ນ້ຳຫົວຢູ່ຫັ້ນເນາະ. ກະວ່າຄວາມບັກເຕີ ແມ່ນປາບໍ່ໄດ້ນີ້ນະ. ອັນນີ້ເດ້ ນີ້ເຫັນວ່າປາມັນໂດດໄປໂດດມາຢູ່ ເຫັນວ່າໄປໂດດບ່ອນນີ້ ມັນຢູ່ໃນບ່ອນນັ້ນແຫຼະ. ຢູ່ບ່ອນນີ້ໄດ້ຄັກໆ ນີ້ໄດ້ໂຕໜຶ່ງ ສອງໂຕ. ມັນໆ ພີ່ນ້ອງເອີຍ. ຈັບ ອຸ້ຍ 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 ອຸ້ຍ. ມັນມາຢູ່ແຕ່ຢູ່ບ່ອນນີ້ນະ. ນີ້ ນີ້ ສອງໂຕຊ້ອນເມື່ອກີ້ກໍຝັງເລີຍນີ້. ມັນຢູ່ໃນນີ້ຢູ່ ໄດ້ຫຼາຍຢູ່ເນາະ. ນີ້ ພີ່ນ້ອງເອີຍ. ປານະມັນເຂົ້າໂອະ ມີແຕ່ບ່ອນນີ້ຫັ້ນ ເຂົ້າໆອອກໆຢູ່ນີ້ ນີ້ ໄດ້ຫຼາຍໂຕເຕີບ ແຫຂາດບໍ່ແມ່ນນີ້ ແຫເປັນປ່ອງເປັນຮູຫຼາຍນີ້. ຜູ້ຊາຍກຳລັງຈັບຢູ່ ນີ້ ມາແລ້ວໂຕໜຶ່ງ ຢູ່ຫັ້ນກໍອອກໄປແລ້ວເດ້ ມັນແຫປວດໂພດພີ່ນ້ອງເອີຍ ແຫປວດຫຼາຍ. ຍັງມີຫວະ? ມັນຢູ່ໃນແຫນີ້ແຫຼະ. ມັນຢູ່ປ່າຫຍ້າເດ້ ມັນບຸດຢູ່ປ່າຫຍ້ານີ້ນະ. ໂຕນີ້ນີ້ເປັນນາເຂົ້າໄດ໋ ນ້ຳເປັນໜອງປາເລີຍພີ່ນ້ອງເອີຍ ເຫັນບໍ່? ແລ້ວບ່ອນນີ້ຈະເປັນບວກໄດ໋ນີ້ ເປັນບວກ ນ້ຳເລິກເຕີບເດ້. ເຈົ້າຂອງເພິ່ນ ເຈົ້າຂອງນາຫັ້ນລະ ແຖວນີ້. ມື້ເຊົ້າຕົວນີ້ ມື້ເຊົ້ານີ້ ຄັນມາແຕ່ເຊົ້ານີ້ ຖືວ່າຢູ່ນີ້ໄດ້ຫຼາຍເຕີບ. ມັນເຂົ້າອອກ ເຂົ້າອອກຢູ່ນີ້ນີ້ ແລ້ວບ່າວຈັນກໍມາກໍໄດ້ຍິນສຽງມັນດັງປິດໆ ມັນລອຍຂຶ້ນລອຍລົງຫັ້ນນະ. ແຖວນີ້ກໍຖ້ວມໝົດ ຢູ່ຫຼັງບ່ອນທີ່ວ່າບ່ອນເຄີຍໄປຂວາງແຫນີ້ ນ້ຳລິບໝົດແລ້ວ ລິບທາງກາງເລີຍ. ນີ້ ສະຖານທີ່ຂົງເຂດນີ້ນີ້ ສ່ວນຫຼາຍມັກນ້ຳຖ້ວມໄດ໋ພີ່ນ້ອງເອີຍ ຝົນຕົກແລ້ວແຕ່ລະປີນະ. ແຖວບ້ານບ່າວຈັນຢູ່ນີ້ແຫຼະນີ້ ເປັນຫຍັງກໍ ອັນນີ້ກໍເປັນເຮືອນແລ້ວນີ້ ຕິດໆໆກັນໄປ ນ້ຳຖ້ວມຕະຫຼອດ. ເບິ່ງ ໄປ ບ່າວຈັນຈະພາພີ່ນ້ອງໄປເບິ່ງ ອັນນ່າ ບ່ອນຄອງໃຫຍ່ຫັ້ນ ບ່ອນບ່າວຈັນໄປຂວາງແຫ ນ້ຳຖ້ວມລິດໄດ໋. ນີ້ ຢູ່ນີ້ກໍນ້ຳເຂົ້າເນາະ ໄປເບິ່ງຢູ່ຫັ້ນກ່ອນ ຕອນນີ້ຈະຍ່າງກັບມາ. ໂອ້ ກໍໄດ້ຫຼາຍ ໄດ້ພໍໄດ້ປີ້ງລະ. ນີ້ ພໍ່ຕູ້ເພິ່ນກຳລັງກຽມຢູ່ ກຽມໃຫ້ເພິ່ນປີ້ງນີ້ນະ. ເອົາ ບ່າວຈັນຈະພາພີ່ນ້ອງໄປເບິ່ງບ່ອນ ອັນ ຄອງຫັ້ນກັນເດີ ໄປທາງນີ້ກໍໄດ້ ໄປທາງນີ້ກໍໄດ້ຄືກັນ. ໂອ້ ຄືໝາກບົກຂອງພໍ່ຕູ້ງາມເດ້. ໂອ້ ນີ້ປານີ້ມັນຂຶ້ນຢູ່ນີ້ ໂອ້ຍ ປາຂຶ້ນຢູ່ນີ້ພີ່ນ້ອງເອີຍ ເບິ່ງ ເບິ່ງ ນີ້ ນີ້ ພີ່ນ້ອງ ປາຂຶ້ນຢູ່ນີ້ເວີຍ. ໄດ້ບໍ່? ຕົວໃຫຍ່ບໍ່? ອອກໄປໝົດພີ່ນ້ອງ ແຫບ່າວຈັນຈີກພີ່ນ້ອງເອີຍ. ປາ ຈີກກໍຈະໄດ້ຫຼາຍຢູ່ ມັນກໍເຫັນແລ້ວເນາະ. ຖືກບັກຫຼາຍອອກໄປໝົດພີ່ນ້ອງເອີຍ. ໂອ້ ເສຍດາຍ ເສຍດາຍ ເສຍດາຍ. ບໍ່ໄດ້ຈັກໂຕເລີຍຫວາ? ໄດ້ສອງໂຕ. ນີ້ ສ່ຳນີ້ແຫຼະ ບ່າວຈັນເຫັນນະ ແຕ່ບໍ່ທັນເລີຍພີ່ນ້ອງເອີຍ. ສ່ຳນີ້ ໂອ້ ເສຍດາຍເນາະ. ຮອບນີ້ໄດ້ສີ່ໂຕ ນີ້ ເມື່ອກີ້ພໍ່ຕູ້ກໍເອົາໄປປີ້ງລະ ນີ້ ພີ່ນ້ອງເອີຍ ໝານໆຢູ່ເດ້ ຫາກິນແບບໃກ້ບ້ານ ຫາກິນຢູ່ຕາມຄອງ. ນີ້ ຢູ່ເພິ່ນເຂົາກໍຕຶກກະດອກກະດົງວ່າຕຶກ ເຂົາເຮັດນີ້ ພີ່ນ້ອງ ເຫັນບໍ່? ເຫັນບໍ່? ອໍ ນີ້ປາຂຶ້ນນີ້. ໄປ ເອົາແຫເອົາປາໄປໃຫ້ພໍ່ຕູ້ປີ້ງກ່ອນ. ເກັບປາກ່ອນພີ່ນ້ອງ. ນີ້ ໂອ້ ຄັນແມ່ນສ່ຳນີ້ ສ່ຳນີ້ນີ້ ປະມານ 10 ໂຕນີ້ ຫ້າໂຕຫຼື 10 ໂຕ. ເອົາ ກຳເອົາປາກໍໄດ້ ອັນພໍ່ຕູ້ກຳລັງໃຈຂີ້ຢູ່ຫັ້ນເດ້. ເອົາ ນີ້ ເອົາ ປີ້ງໂລດ ປີ້ງໂລດ. ໄດ້ກໍເຮັດໂລດນີ້. ປີ້ງກັນໄໝ? ປີ້ງແລ້ວຫວາ? ປີ້ງຕົວນີ້ໃຊ່ບໍ່? ຮະ? ປີ້ງຕົວນີ້ຖ້ວຍ ກໍປີ້ງກິນເລີຍແມ່. ສະຫຼຸບຜົນງານນີ້ພີ່ນ້ອງເອີຍ ປານີ້ຢູ່ໄດ້ຫຼາຍຢູ່ໄດ໋ນີ້ ນີ້ພີ່ນ້ອງນີ້ ຢູ່ນີ້ແຫຼະ ນີ້ໃຫ້ພໍ່ຕູ້ປີ້ງກິນນີ້ ກະປູໜຶ່ງຕົວ. ເອົາລະນີ້ ໄດ້ລະ ໄດ້ລະ ເອົາລະ ເອົາລະ ບໍ່ ບໍ່ເປັນຫຍັງ ເຮົາກໍໄດ້ຫຼາຍແລ້ວນີ້ ສ່ຳນີ້ ອູ້ ກິນບໍ່ໝົດດອກເຮີ້ຍ. ໄດ້ປີ້ງລະ ເອົາໂລດ ເອົາໂລດຊັ້ນນະ. ບໍ່ເປັນຫຍັງ ປີ້ງໂລດ. ບໍ່ ເອົາໂລດ ເອົາປີ້ງຈີ່ກິນໂລດ. ບໍ່ກິນເດ້. ແມ່ຕູ້ກິນຕິ? ບໍ່. ເອົາ ອ້າຍ ໃສ່ຖົງຢາງເອົາຊັ້ນນະ. ອັນນີ້ເອົາໄປ ພໍ່ເອົາຖົງຢາງມາຢູ່. ເອົາ ກະປູຫັ້ນບໍ່ຕ້ອງໃສ່ເທື່ອ. ເອົາ ພໍ່ຕູ້ວ່າແບ່ງກັນກິນເລີຍ. ບໍ່ ຢ່າແນ່ ໄດ້ແລ້ວ. ໂອ້ ໄດ້ແລ້ວ ໄດ້ແລ້ວຊັ້ນນະ ໄດ້ແລ້ວ. ເອົາ ວ່າຈະປີ້ງກິນຕອນເຊົ້າພີ່ນ້ອງເອີຍ ແຕ່ກໍຢ່າແລ້ວນະ ພໍ່ຕູ້ວ່າບໍ່ປີ້ງແລ້ວຊັ້ນລະ. ກໍແບ່ງກັນຜູ້ລະເລັກຜູ້ລະນ້ອຍ ພໍໄດ້ປີ້ງນີ້ ໄດ້ກິນຢູ່. ໄປໄກກໍບໍ່ໄດ້ກິນເດ້. ຂະໜາດນ້ຳຖ້ວມໄປບ່ອນອື່ນກໍແຮ່ງຈະໄດ້ກິນດີກວ່າພີ່ນ້ອງເອີຍ. ແຕ່ວ່ານ້ຳບໍ່ຖ້ວມບໍ່ຈັກ ບ່ອນນີ້ນີ້ ຄັນວ່າມາແຕ່ເຊົ້ານີ້ ໂອ້ ໜ້າຈະໄດ້ຫຼາຍກວ່ານີ້ອີກເດ້. ມື້ເຊົ້ານະ ຕູ້ເພິ່ນວ່າຢູ່ພຸ້ນນີ້ ປານີ້ແພັບໆໆໆ ເຂົ້າໄປຢູ່ໃນນາເຂົານັ້ນນະ. ເອົາ ຂອບໃຈເດີ ເຂົ້າມາຮັບຊົມເບິ່ງ ແລ້ວກໍຝາກໄລ ຝາກແຊ ຝາກຕິດຕາມກັນໃຫ້ກັນແລ້ວເດີ. ບາຍບາຍ ພໍ້ກັນຄລິບຕໍ່ໄປເລີຍ.